ຫົວໜ້າພະແນກໂຍທາທິການ ແລະ ຂົນສົ່ງ ລົງຕິດຕາມ ແລະ ແນະນຳແນວທາງແກ້ໄຂບັນຫານ້ຳຖ້ວມຂັງຢູ່ບ້ານຂຸນຕາທົ່ງ ເມືອງສີໂຄດຕະບອງ. ວັນທີ 27 ກໍລະກົດ 2026 ນີ້, ທ່ານ ບຸນຍະວັດ ນີລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ມີພະແນກໂຍທາທິການ ແລະ ຂົນສົ່ງເມືອງສີໂຄດຕະບອງ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງ ພ້ອມດ້ວຍປະທານປົກຄອງຕາແສງ, ປະທານປົກຄອງບ້ານ ແລະ ວິຊາການໂຄງການກໍ່ສ້າງເຂົ້າຮ່ວມ. ປະທານປົກຄອງບ້ານຂຸນຕາທົ່ງໃຫ້ຮູ້ວ່າ ວັນທີ 24 ຫາວັນທີ 25 ກໍລະກົດ ເກີດມີຝົນຕົກໜັກ ເຮັດໃຫ້ນ້ຳຖ້ວມຂັງກາຍຫົວເຂົ່າ ເກີດຂຶ້ນຢູ່ສອງຮ່ອມຄື ຮ່ອມ 4 ແລະ ຮ່ອມ 5 ໄດ້ຮັບຜົນກະທົບຫຼາຍກວ່າ 20 ຄອບຄົວ, ເຊິ່ງໃຊ້ເວລາຫຼາຍຊົ່ວໂມງ ນ້ຳຈຶ່ງບົກແຫ້ງລົງ. ເຊິ່ງກ່ອນໜ້ານັ້ນເຄີຍມີເຫດການນ້ຳຖ້ວມຂັງ ແຕ່ກໍບໍ່ສູງ ແລະ ບໍ່ໃຊ້ເວລາດົນ. ຜ່ານການລົງເກັບກຳຂໍ້ມູນຕົວຈິງຂອງພາກສ່ວນທີ່ກ່ຽວຂ້ອງ, ພົບວ່າຈຸດທີ່ເກີດມີນ້ຳຖ້ວມຂັງເປັນພື້ນທີ່ຕ່ຳ ແລະ ເປັນເຂດທີ່ກຳລັງພັດທະນາ, ຍັງບໍ່ສາມາດລະບາຍນ້ຳໄດ້ເຕັມທີ່, ບວກກັບຮ່ອງນ້ຳຂອງບ້ານເປັນຮ່ອງນ້ອຍ ແລະ ມີຂີ້ເຫຍື້ອອັດຕັນ, ເຮັດໃຫ້ນ້ຳລະບາຍບໍ່ທັນ. ທ່ານຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງ ໄດ້ຊີ້ນຳສຳລັບແນວທາງໃນການແກ້ໄຂຄື ໜຶ່ງ ການແກ້ໄຂສະເພາະໜ້າ ຮີບດ່ວນແມ່ນໃຫ້ບໍລິສັດຊ່ວຍຂຸດຄອງ ຫຼື ອ່າງຮອງຮັບນ້ຳຊົ່ວຄາວ ລໍຖ້າການລະບາຍ ບໍ່ໃຫ້ຍິ່ງຖ້ວມຂັງ ແລະ ການແກ້ໄຂໄລຍະຍາວ ແມ່ນໃຫ້ບໍລິສັດໂຄງການກໍ່ສ້າງ ກວດກາຄືນຮ່ອງລະບາຍນ້ຳອ້ອມໂຄງການ ວ່າມີບັນຫາຢູ່ຈຸດໃດ, ຖ້າແຄບແມ່ນໃຫ້ຂະຫຍາຍອອກຕື່ມ ເພື່ອສາມາດຮອງຮັບນ້ຳຈາກຄົວເຮືອນໄດ້. ສອງ ໃຫ້ບ້ານຊ່ວຍກັນອະນາໄມຮ່ອງລະບາຍນ້ຳ ບໍ່ໃຫ້ມີຂີ້ເຫຍື້ອອັດຕັນ ເພື່ອໃຫ້ນ້ຳສາມາດລະບາຍໄດ້ດີ. ສາມ ໃຫ້ໜ່ວຍງານທີ່ກ່ຽວຂ້ອງຕິດຕາມກວດກາສະພາບການແກ້ໄຂບັນຫາຂອງບ້ານ ແລະ ບໍລິສັດທັງໄລຍະສັ້ນ ແລະ ໄລຍະຍາວ ເພື່ອປະເມີນຜົນ.